ສາມາດກັບໄປໄດ້. ມັນກໍຊິຢູ່ແບບນີ້ ດຽວຊິຈັບອອກມາ ເປັນອາຫານຊັ້ນເລີດເດີ. ສະໄຕຂອງຂ້ອຍບໍ່ມັກທອດເນາະ ເອົາອັນຜັກຫອມຜັກຊີມີຫຍັງໃສ່ ແລ້ວກໍເອົາໃບຕອງໝົກນີ້ ໂອ້ ຫອມພີ່ນ້ອງ ແຊບ. ນີ້ມາແລ້ວ ເຫັນປະ? ນີ້ ໄດ້ແລ້ວ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາພົບກັບບັນຍາກາດຄ່ຳໆມືດໆເນາະ ມາຫວນຄືນວິຖີຊີວິດດັ້ງເດີມແບບເກົ່າໆ ທີ່ເຮົາເຮັດຊ່ວງທີ່ເປີດຢູທູບແລກໆເນາະ. ເພາະວ່າຊ່ວງນີ້ກະລູກສາວກໍໄດ້ປະມານ 13 14 15 ວັນແລ້ວ ກໍເລີຍວ່າມີເວລາມາບ້ານສວນ ມາເຝົ້າສວນ. ເປັນຫຍັງຕ້ອງໄດ້ມາເຝົ້າ? ເນື່ອງຈາກວ່າຊ່ວງນີ້ປາກຳລັງໃຫຍ່ ແລ້ວກະມັນມີນົກມາກິນນະ ມີນົກມີງູມີຫຍັງມາກິນ ກໍເລີຍວ່າຕ້ອງໄດ້ມາເຝົ້າພີ່ນ້ອງ. ຕອນນີ້ເຮົາຊິໄປໄຕ້ຈີນາຍ ຫຼືວ່າຈີປົ່ມ ບອກພາສາໄທເອີ້ນຈີປົ່ມເນາະ. ກາງຄືນແບບນີ້ມັນຊິຮ້ອງເນາະ ຕົວຜູ້ມັນຈະຮ້ອງເກດ ເຮົາຊິໄປໄຕ້ເອົາ. ດຽວລຸ້ນ ນີ້ແຫຼະວິທີຫາຢູ່ຫາກິນແບບຄົນດອຍເນາະ. ນີ້ຄືຊີວິດຂອງຈິງເລີຍ. ຕາກ້ອງເຮົາກໍຕາກ້ອງເກົ່າເດີ ເອົາກັບມາລະ ໄປ. ກ່ອນອື່ນຕ້ອງຟັງວ່າສຽງມັນຮ້ອງຢູ່ໃສ ແລ້ວກໍຕາມໄປ ຄ່ອຍໆໄປ ແລ້ວກໍເອົາມີດນີ້ໄປອັດຮູມັນເນາະ. ນີ້ຫຍ້າຕຶບ ຫຍ້າຕຶບນີ້ເພາະວ່າຫຍັງ? ເຮົາເອົາປະໄວ້ໃຫ້ນ້ອງງົວນ້ອງຄວາຍເຮົາກິນ. ຕອນນີ້ບໍ່ເສຍ ແບບວ່າທຸກຢ່າງໃນສວນນີ້ມີເປັນປະໂຫຍດໝົດ. ໂອ້ ເຂົ້າໄປແລ້ວ ບໍ່ທັນ ບໍ່ທັນມັນ. ນີ້ມັນນີ້ ແບບນີ້ນີ້ ມາສັງເກດເບິ່ງ ນີ້ຮູຂອງມັນຈະເປັນແບບນີ້ ເຫັນບໍ່? ນີ້ ເວລາມັນຮ້ອງ ມັນກໍຊິຢູ່ແຖວໆນີ້ນະ. ແຕ່ວ່າເວລາເຮົາເອົາອັນມີດອັດຮູມັນຢູ່ພີ້ເນາະ ມັນບໍ່ທັນມັນ. ນີ້ເຫັນບໍ່? ໄປ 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 ຕາມ ໄປຕາມອີກຮູອື່ນ. ຕອນນີ້ໄດ້ຍິນສຽງນ້ອງຄວາຍຮ້ອງ ເປັນຫຍັງບໍ່ຮູ້ ເພາະວ່າເຮົາປ່ອຍໄວ້ແບບທຳມະຊາດເລີຍ ລ້ອມຮົ້ວ ອ້ອມສວນ ແລ້ວກໍປ່ອຍໄວ້ເບິ່ງ ໄປເບິ່ງ. ເອົ້າ ພຸ້ນ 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 ເຫັນບໍ່? ມານີ້ ມານີ້ ເຮັດຫຍັງ? ເຮັດຫຍັງ ເຮັດຫຍັງ? ມານີ້ ລົງມາ ມານີ້ ລົງມາ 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 ລົງມານີ້ ມາ ມາ ມານີ້. ມາ. ບໍ່ແນ່ໃຈວ່າມັນໄປເຈີງູ ຫຼືໄປເຈີແມ່ນຫຍັງເນາະ ມັນໄດ້ຍິນສຽງມັນຮ້ອງໂອ້ໆຢູ່. ອ້າວ ປ່ອຍແບບທຳມະຊາດເລີຍນະ. ຕຸ້ຍພີດີງາມພີ່ນ້ອງເອີຍ ເຫັນບໍ່ ສະອອນ. ໂຕນີ້ຕັ້ງທ້ອງແລ້ວ ແຕ່ວ່າໂຕນັ້ນບໍ່ແນ່ໃຈ ໂຕຂາວຫັ້ນບໍ່ແນ່ໃຈເນາະ ເພາະວ່າເຮົາກໍບໍ່ຮູ້ ຖ້າວ່າມັນຍັງບໍ່ຕັ້ງທ້ອງກໍຊິໄດ້ຫາໂຕຜູ້ມາໃສ່. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ ຕົກໃຈໝົດ. ໄປຫາຈິບປຸມ ຈິບປຸມຕໍ່. ນີ້ເຮົາເອົາອັນມີດເນາະ ອັດຫູມັນ ມັນກໍບໍ່ສາມາດກັບໄປໄດ້ ມັນກໍຊິຢູ່ແບບນີ້ ດຽວຊິຈັບອອກມາ ເປັນອາຫານຊັ້ນເລີດເດີ. ສະໄຕຂອງຂ້ອຍບໍ່ມັກທອດເນາະ ເອົາອັນຜັກຫອມຜັກຊີມີຫຍັງໃສ່ ແລ້ວກໍເອົາໃບຕອງໝົກນີ້ ໂອ້ ຫອມພີ່ນ້ອງ ແຊບ. ນີ້ມາແລ້ວ ເຫັນບໍ່? ນີ້ ໄດ້ແລ້ວ. ເຮົາຊິຫາໄປຫຼາຍໆຢ່າງ ຫາກິນກາງຄືນ ແລ້ວກໍກາງເວັນກະບໍ່ຕ້ອງໄປຫາເດ້ ແລ້ວກໍເອົາໂຕທີ່ເຮົາຫາໄວ້ຕອນຄືນນີ້ແຫຼະໄປເຮັດກິນຕອນເຊົ້າ ມື້ອື່ນອີກ. ນີ້ ໄດ້ມາອີກແລ້ວ ຫາກິນງ່າຍພີ່ນ້ອງເອີຍ ຢູ່ພີ້. ນີ້ ຮຽບຮ້ອຍ ໄປຫາອີກ. ໂອ້ ຊ່ວງນີ້ໜ້າຈະຊົມໆໜ້ອຍໜຶ່ງເດີ. ອັນນີ້ຄືຮູ້ຈັກກັບວ່າ ຊິວ່າຈັ່ງໃດ ໜ້າທີ່ຂອງພໍ່ແມ່ນະ ຫາກໍຮູ້ເນາະ ເມື່ອຕົວເອງມີລູກເດ້. ພໍ່ແມ່ ຄືຄົນດຽວເຮົາເກືອບບໍ່ໄຫວນະ ແຕ່ວ່າພໍ່ແມ່ເຮົານີ້ລ້ຽງຕັ້ງວ່າຫົກເຈັດຄົນ ຍົກໂປ້ໃຫ້ເລີຍ ບໍ່ໄດ້ຫຼັບບໍ່ໄດ້ນອນ ອົດຫຼັບອົດນອນ ເປັນຂອງຂວັນຈາກຟ້າມາໃຫ້ເຮົາ ແລ້ວກໍໃຫ້ເຮົາເຮັດໜ້າທີ່ເນາະ. ໂອ້ ແຂງໂພດ ທີ່ເຂົ້າໄປລະຮູມັນ ພຸ້ນ ບໍ່ ມັນແຂງໂພດ ຄືວ່າຊິເຈາະທະລຸນີ້ບໍ່ໄດ້. ບໍ່ສັ່ງເຂົ້າໄປ ມັນກໍຊິຢູ່ແບບນີ້ແຫຼະ ຂອງແທ້ ອາຫານ ອາຫານ. ດຽວມັນຮອດລະດູມັນຊິຕາຍແລ້ວ ອີກປະມານເດືອນໜ້າກໍຕາຍແລ້ວ. ຫຼືວ່າບໍ່ແມ່ນ ບໍ່ແມ່ນເດືອນໜ້າ ທ້າຍເດືອນນີ້ແຫຼະ ທ້າຍເດືອນຕຸລານີ້ມັນຈະຕາຍໝົດເນາະ. ຕາຍແລ້ວມັນຊິຝັງ ຊິຖິ້ມໄຂ່ໄວ້ເນາະ ເພື່ອວ່າປີໜ້າ ຫຼັງຈາກຕົວແມ່ມັນຕາຍແລ້ວນະ ໄຂ່ທີ່ມັນຝັງໄວ້ ທີ່ມັນໄຂ່ຖິ້ມໄວ້ປະມານ 2-3 ເດືອນ ມັນກໍຊິອອກມາເປັນຕົວອ່ອນໆອີກ. ນີ້ຄືວັດຖະຈັກຊີວິດຂອງຈິປູມ ຫຼືວ່າຈິນາຍພາສາລາວ. ມັນຫາຍໄປຊ່ວງແບບວ່າເດືອນສອງເດືອນຊື່ໆເດ້ ມັນກໍຊິເກີດມາອີກ ອ່ອນມັນນະ ລູກອ່ອນມັນ. ຕົ້ນໝາກໝີ່ງາມ ໝາກໝີ່ ຫຼືວ່າຂະໜຸນ ຂະໜຸນທັບທິມ ຂ້າງໃນມັນຈະເປັນສີແດງໆເດ້ ພັນຫວຽດນາມ ເອົາມາຈາກຫວຽດນາມ. ໂອ້ ງູຂຽວ ງູຂຽວ ງູຂຽວຫາງໄມ້ ໄປແລ້ວ. ໂອ້ ຄືບັນຫາຂອງເຮົາໃນສ່ວນຫຼາຍຈັກຊອກບໍ່ເຫັນຮູຂອງມັນນະ ແລ້ວກໍມັນເຫັນເຮົາກ່ອນ ແລ້ວມັນຊິໜີເຂົ້າໄປ. ນີ້ ແລ້ວກໍຕັກແຕນໂຕນີ້ເນາະ ບໍ່ຮູ້ວ່າເຂົາເອີ້ນຕັກແຕນແມ່ນຫຍັງ. ຕັກແຕນໂຕນີ້ມັນຈະມີຊ່ວງທີ່ປະຊາຊົນເຂົາຕີເຂົ້າ ມັນຈະຢູ່ຕາມກອງເຂົ້ານະ. ໂຕນີ້ແຊບ ຈະມີລົດຊາດ ຈະມີລົດຊາດເດີ ຫອມ ແລ້ວກໍມີນ້ຳມັນ ແຊບເດີໂຕນີ້. ຕັກກະແຕນ ຕັກກະແຕນຕຳເຂົ້າເບາະ ພາສາອາຂ່າ. ໄປໝົກກິນພີ່ນ້ອງເອີຍ ແມ່ນຫຍັງກໍເປັນອາຫານໝົດນະພີ່ນະ. ຖ້າວ່າຢູ່ສວນນີ້ ພວກວ່າສະບາຍໃຈ ແບບບໍ່ຕ້ອງໄດ້ຊື້ແມ່ນຫຍັງຫຼາຍ ສ່ວນຫຼາຍຈະຊື້ແຕ່ເກືອແປ້ງນົວເທົ່ານັ້ນແຫຼະ. ນີ້ ເຮົາເອົາມີດອັດຮູໄວ້ ມັນບໍ່ສາມາດກັບໄປຮູມັນໄດ້ ມັນກະຊິຢູ່ພີ້. ເອົາ ເຂົ້າໄປແລ້ວ. ເອົາ ໄວ້ນີ້. ແຊບເດີພີ່ນ້ອງເອີຍ ຜູ້ໃດບໍ່ເຄີຍກິນ. ຖ້າວ່າເປັນຄົນອີສານນະ ຈະເຄີຍກິນ, ຄົນເໜືອບໍ່. ຖ້າເປັນຄົນພາກກາງແທ້ໆ ກໍບໍ່ຄ່ອຍກິນບໍ. ປີໜຶ່ງເທື່ອໜຶ່ງ. ຮອດລະດູມັນຕາຍແລ້ວຫັ້ນນະ, ຄັນຮອດລະດູມັນຕາຍແລ້ວ ຖ້າເຮົາເອົາອັນສຽມມັນຫຍັງຂຸດເອົານີ້ ຮູໜຶ່ງຈະມີສອງສາມໂຕກໍມີ ໃນຮູໜຶ່ງ ເພາະວ່າຮອດຍາມຕາຍລະ ຮອດລະດູມັນຊິຈາກລາໂລກແລ້ວ. ແຕ່ວ່າເຮົາຊິບໍ່ຂຸດ ເນື່ອງຈາກວ່າມັນເປັນດິນ ມັນຊິເຮັດໃຫ້ດິນເສຍ. ເອົາ ມັນຄືກັນເສີຍ. ໂອ້ ບໍ່ຖືກບ່ອນ. ໂອ້ ຕອນນີ້ເຮົາກໍກັບມາບ້ານສວນແລ້ວ. ໂອ້ຍ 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 ໄດ້ກົບ ໄດ້ກົບພີ່ນ້ອງ. ນີ້ ກົບນ້ຳ ກົບທຳມະຊາດນີ້ ມັນເປັນແບບນີ້ເດ້ ເຫັນບໍ່? ໂອ້ ໂຕໃຫຍ່ຄືກັນ. ເຮົາກໍຊິເກັບໄວ້ກິນມື້ອື່ນ. ຂີ້ໃນເຮົາບໍ່ໄດ້ຫຼາຍ ຫັກຂາຫັກແຂນມັນໄວ້ ແລ້ວກະເອົາປະ. ນີ້ ເອົາໄປໝົກກິນເດ້ ອະລ່ອຍເດ້. ນີ້ແຫຼະວິຖີຊີວິດຫາຢູ່ຫາກິນ. ຄືທີ່ຈິງນີ້ ມະນຸດເຮົານີ້ບໍ່ໄດ້ຕ້ອງການຫຍັງມາກມາຍ. ຖ້າມີປັດໄຈສີ່ຢ່າງ ຖືວ່າຈົບແລ້ວນະ ທຸກຢ່າງຢູ່ຫັ້ນເລີຍ. ແຕ່ວ່າສັງຄົມທຸກມື້ນີ້ເປັນ ຍ້ອນຫຍັງມັນຈຶ່ງເປັນແບບນີ້? ຍ້ອນວ່າແຕ່ລະຄົນທະເຍີະທະຍານເນາະ, ແຕ່ລະຄົນກໍຫາສິ່ງທີ່ດີໃຫ້ຕົວເອງນະ. ເຮັດໄປມານີ້ກາຍເປັນວ່າຂີ້ຂ້າ ແບບວ່າ ກໍບໍ່ແມ່ນຂີ້ຂ້າ ຂໍໂທດເນາະ, ກາຍເປັນແບບວ່າສັງຄົມຂ້າທາດ ແບບຍຸກສະໄໝໃໝ່ເລີຍພີ່ນ້ອງ, ແບບບໍ່ຮູ້ຕົວເລີຍນະ. ມັນຈະຢູ່ໃນວົງຈອນລະບົບຂອງມັນນັ້ນແຫຼະ, ຕ້ອງເຮັດວຽກ ເຮັດວຽກ ເຮັດວຽກ. ຖ້າຜູ້ໃດສົມມຸດເຮັດວຽກແບບວ່າຢູ່ໃນລະບົບນັ້ນນີ້ ໂອກາດຊິໄດ້ໄປທ່ຽວ ໂອກາດຊິໄດ້ມາໃຊ້ຊີວິດແບບນີ້ມັນບໍ່ມີເລີຍ, ໄປໝົດເລີຍເນາະຊີວິດ. ມີແຕ່ວ່າລໍຖ້າໃຫ້ຮອດວັນສຸກເນາະ, ພາວະນາບໍ່ຕ້ອງໃຫ້ຮອດວັນຈັນເດີ ຂີ້ກຽດໄປທຳງານ ປະມານນີ້ນະ ສັງຄົມທຸກມື້ນີ້ເນາະ. ແຕ່ວ່າບໍ່ໝາຍຄວາມວ່າແຕ່ລະຄົນເຂົາຊິ ບາງຄົນມັນເຂົາກໍມັກເນາະ, ແລ້ວແຕ່ວ່າມຸມມອງຂອງຕົວເອງນະ. ເລື່ອງການໃຊ້ຊີວິດນີ້ບໍ່ຕ້ອງໄປ ມັນບໍ່ມີຕຳລາ ບໍ່ມີສູດຕາຍຕົວພີ່ນ້ອງເອີຍເນາະ. ເຈົ້າມັກແບບໃດກໍໃຊ້ແບບນັ້ນເນາະ. ຄືບໍ່ໝາຍຄວາມວ່າທຸກຄົນຕ້ອງມາໃຊ້ຊີວິດແບບຂ້ອຍນະ, ບໍ່ແມ່ນເດີ. ພຽງແຕ່ວ່າເຮົາຢາກບອກວ່າເຮົາຈົ່ງພູມໃຈກັບຈຸດທີ່ຕົວເອງຢູ່ຫັ້ນນະ ຫຼືວ່າອາຊີບທີ່ຕົວເອງເຮັດເນາະ, ງານທີ່ຕົວເອງທຳຫັ້ນນະ, ສ່ຳນັ້ນກໍມີຄວາມສຸກແລ້ວ. ຖ້າວ່າອາຊີບໃດແລ້ວ ສິ່ງທີ່ຕົວເອງກຳລັງເຮັດຢູ່ເນາະ, ເຮັດແລ້ວບໍ່ມີຄວາມສຸກນະ, ຮີບເລີຍ ຮີບເລີຍ, ຕັດສິນໃຈອອກໄປເຮັດຢ່າງອື່ນເລີຍ ພີ່ນ້ອງເດີ. ໂອເຄ ນີ້ປະມານນີ້ ເອົາໄວ້ເຮັດອາຫານກັບເຂົ້າມື້ອື່ນເຊົ້າ. ນີ້ ໄດ້ເດ້ ສອງຄົນ. ໂອເຄທຸກຄົນ ໄວ້ເຈີກັນໃໝ່ໃນຄລິບໜ້າ. ເຮົາຊິຖ່າຍແບບວ່າຄລິບບ້ານໆ ວິຖີຊີວິດແບບນີ້ໃຫ້ທຸກຄົນໄດ້ເຫັນຕະຫຼອດເລີຍຕໍ່ໄປເນາະ. ເພາະວ່າຕາກ້ອງກໍກັບມາ, ຕາກ້ອງບໍ່ຮຽນແລ້ວ, ຕາກ້ອງລາອອກແລ້ວເດີພີ່ນ້ອງ. ຕາກ້ອງວ່າຂີ້ກຽດ ຂີ້ກຽດຮຽນ. ມ.3 ບໍ່? ຮຽນ ມ.3 ຫວາ? ມ.3 ຮຽນຮອດ ມ.3 ແລ້ວອອກ. ຍ້ອນບຸ ເຂົາເດັກນ້ອຍສະໄໝນີ້ ອັນນີ້ກໍແຫຼະ ມີຂໍ້ດີຂໍ້ເສຍຂອງການຫຼິ້ນໂທລະສັບເນາະ. ຫຼິ້ນໂທລະສັບຫຼາຍກໍບໍ່ຢາກໄປໂຮງຮຽນ ຕິດເກມ ນີ້ແຫຼະ. ເອີຍ ບໍ່ແມ່ນຫຍັງໜ້ອຍກໍ ຖ້າວ່າມີໂອກາດເນາະ, ຖ້າຜູ້ໃດມີໂອກາດນະ ການຮຽນນີ້ຖືວ່າເປັນສິ່ງດີເນາະ. ຖ້າມີໂອກາດຮຽນນະ ຮຽນຕິກໆເດີ. ຫຼາຍໆຄົນມີໂອກາດ ຫຼາຍໆຄົນບໍ່ມີໂອກາດເນາະ, ບໍ່ມີໂອກາດໄດ້ຮຽນ.